ຂົວໃຫຍ່ ມາເປັນຄັນລົດໄຖພີ່ນ້ອງທຸກຄົນເນາະ. ເລິກອີ່ຫຼີ ມາເປັນຄັນລົດ ມາແຕ່ບ້ານເລີຍນີ້ນະ ບ້ານໂພນຕູມ. ຄືນີ້ ຄືກັບມັນໂຄ້ງເນາະ ຄົນກໍຍ່າງລັດມາກໍມີ. ດາງເທົ່າໃດສະວິງນະ ລົງໜອງນະ? ສະວິງບໍ່? ດາງ 5000 ດາງ 5000. ຄັນຕ່າງບ້ານເດ້ຊະ? ຄືກັນໝົດບໍ່? ຄືກັນໝົດ. ເອົາ ຈຸລຸງຄືບໍ່ຍໍນະ ຈຸ້ມໄວ້ທ່າບໍ່ນີ້ນະ? ວ່າງເລີຍພີ່ນ້ອງ ຮອດໂມງເລີຍ. ປໍເດີ ໂອ້ ຍ້າຍໆ ຍ້າຍໆ ເນາະ ໃຜຊິໝານເອົາ. ເອົາດອງໄປດອງມານີ້ ໂອ້ ຖືເລີຍຜູ້ ນ້ອງຜູ້. ໂອ້ ໂຕໃຫຍ່ຄັກຫຼາຍນະ. ໂອ້ ອັນ ພີ່ນ້ອງເອີຍ ໂດນປາຄໍໃຫຍ່ ໄດ້ປາຄໍໃຫຍ່ອີ່ຫຼີເນາະ. ເຊີນແຍງມາເດີ ໄປເດີ. ຮະ ອາຍາດຳ ໂອ້ ໃຫຍ່ຂະໜາດເນາະ ມີວັດແທກຢູ່ເນາະ. ນະ ໂອ້ ໝານແທ້ບໍ່ນີ້ ປາກົດເຈົ້ານະ. ທັກທາຍສະບາຍດີຍາມເຊົ້າໆ ພີ່ນ້ອງທຸກຄົນເນາະ. ມື້ນີ້ກໍເປັນມື້ເຂົ້າກວດປາເນາະ ທີ່ໜອງໂຮມບ້ານ ບ້ານໂພນໄຊ ເມືອງອະນຸພອນ ແຂວງສະຫວັນນະເຂດເນາະ. ອາກາດຍາມເຊົ້າໆ ພີ່ນ້ອງທຸກຄົນຫຼາຍເນາະ ມາຫຼວງມາຫຼາຍພີ່ນ້ອງ. ມັນຈະເປັນໜອງທີ່ເປັນສາຍຍາວນີ້ຂຶ້ນເລີຍເນາະ ເປັນໜອງລວມເນາະ ແຕ່ວ່າຕ້ອງໄດ້ເສຍພາສີເສຍປະຕັງເນາະ ອັນສະວິງຈະລຸງອີ່ຫຍັງເນາະ ຈະມີການເສຍເນາະ. ດຽວຕິດຕາມຮັບຊົມກັນໄປພີ່ນ້ອງເນາະ. ໂອ້ ຄົນມາຫຼາຍຂະໜາດພີ່ນ້ອງທຸກຄົນ. ມາເປັນຄັນລົດໄຖພີ່ນ້ອງທຸກຄົນເນາະ. ເລິກອີ່ຫຼີ ມາເປັນຄັນລົດ ມາແຕ່ບ້ານເລີຍນີ້ນະ ບ້ານໂພນຕູມ. ຄືນີ້ ຄືກັບມັນໂຄ້ງເນາະ ຄົນກໍຍ່າງລັດມາກໍມີ. ແມ່ນ ແບ່ງເດັກນ້ອຍ ແບ່ງໄດ້ ເອົາລົດມາ. ໂອ້ ທັງຈະລຸງສະວິງ ແຫ່ ລຸ້ນກັນໄປມື້ນີ້ໃຜຊິໄດ້ເນາະ ປາຄໍເຍີພີ່ນ້ອງ. ແຕ່ຍາມເຊົ້າໆ ເອົາຈະລຸງມາຈຸ້ມໄວ້ເນາະ ຈະລຸງມາຈຸ້ມໄວ້ ວ່າລະສະວິງລໍທ່າຢູ່ນະ. ດາງເທົ່າໃດສະວິງນະ ລົງໜອງນະ? ສະວິງບໍ່? ດາງ 5000. ຄັນຕ່າງບ້ານເດ້ຊະ? ຄືກັນໝົດບໍ່? ຄືກັນໝົດ. ເອົາ ຈະລຸງຄືບໍ່ຍໍນະ ຈຸ້ມໄວ້ທ່າບໍ່ນີ້ນະ? ໝູ່ລົງໝົດແລ້ວ ຍັງຍໍບາດດຽວໂລດ. ປີໜຶ່ງນີ້ມີເທື່ອດຽວ ມື້ດຽວນີ້ແຫຼະເນາະ ລົງເນາະ. ຫຼາຍໝູ່ບ້ານພີ່ນ້ອງທຸກຄົນເນາະ. ໃຜເດ້ຊິໝານໄດ້ປາຄໍໃຫຍ່ມື້ນີ້ ລຸ້ນກັນເນາະພີ່ນ້ອງ. ຫຼາຍໝູ່ບ້ານເນາະ ມາເຕົ້າໂຮມກັນພີ່ນ້ອງ. ຄືຊິໝານຢູ່ດອກມື້ນີ້. ບ້ານໂພນນາດີ ໂພນນາດີກໍມາບໍ່ນີ້? ຫຼາຍບ້ານເນາະ ມາກວດປາເນາະ. ອັນໜອງລວມນັ້ນເປັນໜອງລວມບ້ານພຸ້ນເລີຍ ບ້ານໂພນໄຊນີ້ບໍ່? ຜູ້ໃດຈະມາກໍມາເນາະ. ໂອ້ ຄັກອີ່ໄດ໋ນີ້ກໍໄດ້ເນາະ ຄືຊິຫຼາຍປາ ຫຼາຍໝູ່ບ້ານມາກວດປາ ພີ່ນ້ອງທຸກຄົນເອີຍ. ຈະລຸງນີ້ຈະຈຸ້ມໄວ້ທ່າເນາະນີ້ເນາະ ຈຸ້ມໄວ້ທ່າ ຈະບໍ່ໄດ້ຍໍເນາະ ຖ້າຈົນຮອດຊົ່ວໂມງລົງເນາະ. ຖ້າເພິ່ນເປີດອາໂລໂປຂ່າວ ໜຶ່ງ ສອງ ສາມ ແລ້ວລົງໄປຍໍເລີຍ. ເຈົ້ານອນຖ້າຢູ່ໃນຈະລຸງຢູ່ບໍ່ຈັກຕອນນີ້. ໂອ້ ຜິງໄຟຖ້າເນາະ ກະກຽມລົງໜອງ. ມາແຕ່ບ້ານເລີນີ້ ບ້ານພໍ່ໄຊບໍ່? ເອີ ຢູ່ບ້ານພໍ່ໄຊເລີຍເນາະ. ໂອ້ຍ ປາມັນເຂົ້ານອນຖ້າຢູ່ຈະລຸງມາແລ້ວນີ້. ທັງຈະລຸງ ທັງອັນສະວິງ ທັງແຫພີ່ນ້ອງ. ເວລາເຂົາລົງ ເວລາເຂົາລົງຫັ້ນເອົາໂລດເດີ ໃຜຈະເຮັດນະ. ໂອ້ຍ ໃຜໄດ້ຊິໝານປາຄໍເຍີມື້ນີ້ເນາະ. ວິດນ້ຳຈະເລີຍໄປ. ແບບນີ້ກໍໝານກໍບໍ່ຈັກ. ໂອ້ ນັ່ງຢູ່ແຄມນ້ຳ ແມ່ນນັ່ງຊ້ອມປາບອນບໍ່ນີ້ ລອດໄດ້ປາຢູ່ເນາະ ກຽມສະວິງໄວ້ຖ້າຢູ່. ມັນຖືກແລ້ວ ດຽວນີ້ນະ ມັນຖືກແລ້ວ ຖືກແລ້ວ. ໂອ້ຍ ໝານຂະໜາດ ເບິ່ງເດ້ ຈະລຸງຮາດເດ້ນີ້ ຖືກປາຄໍໃຫຍ່. ໂອ້ ຍາວເນາະ ໜອງນີ້ເນາະ ຍາວຢຽດຂຶ້ນໄປເນາະ. ໂອ້ ມາໝານເຈົ້າທີ່ແທ້ເນາະນີ້ ໄດ້ແຫຼະ ຈະເປັນຈະລຸງຊີ້ໄດ້ນີ້ ຄັນຈະເປັນນີ້ ມັນເຂົ້າໄປນອນຖ້າແລ້ວນີ້ເນາະ. ເອີ ຄັນເຮັດແທ້ຊິແຮງກວ່ານີ້ໄດ໋. ເອົ້າ ມາແຕ່ບ້ານເລີນີ້ ມາແຕ່ນ້ຳມະເກີ. ໂອ້ ຜູ້ໄທຫັ້ນກໍມາເດ້ພີ່ນ້ອງທຸກຄົນເນາະ ຫຼາຍໝູ່ບ້ານ ຂ້າງຂ້າງນີ້ຄົນຫຼາຍຂະໜາດເນາະ ຫຍັບຂຶ້ນໄປທາງເທິງພຸ້ນແຮງຫຼາຍ. ອັນທຸກບ້ານກໍມາພີ້ໝົດ. ໂອ້ ເຕີ ໜອງ ໄອ້ໜອງໃນບ້ານໂພໄຊເນາະ ແຕ່ວ່າຫຼາຍໝູ່ບ້ານເນາະ ມາກວນປາເນາະ. ສະວິງກະດ່າງ 5000 ກີບ ອັນຈະລຸງນະ ດ່າງເທົ່າເລີ ຈະລຸງນະ 10000 ດ່າງຈະລຸງເນາະ. ບັດແຫ່ເດ້ຊະ ເອີ ບ້ານຕ່າງບ້ານໂພໄຊນີ້ແຫຼະ 20 ເນາະ. ເອີ ຜູ້ໃດກໍໄດ້ເນາະ ລົງເນາະ ແຕ່ລະປີເນາະ ໄດ້ໝົດທຸກຄົນແຫຼະວ່າ. ມັນກໍຄັກແລ້ວນີ້ ພາກັນລວມກັນມານີ້ ຫຼາຍຄົນນີ້ຄັກເນາະນີ້ນະ ກຳລັງທະຍອຍກັນມາ. ໄດ້ວານນີ້ ເອົາໄປລົງ ເອົາມືງົມຍັງໄດ້ປາຄໍ ປາຄໍ ເອີ ເຂ່ງ ງົມຢູ່ ຄົນງາມ ບ້ານຄົນງາມ. ວານນີ້ເຂົາລົງອັນນັ້ນເນາະ ແມ່ນແຫຼະ ວັນສຸກ ວານນີ້ລົງ ຕອນນ້ຳຫຼາຍເຂົາເຈົ້າລົງເທື່ອໜຶ່ງແລ້ວ ວັນນີ້ມັນແຫ້ງແລ້ວກໍລົງອີກ ວ່າເດ້. ເອີ ເຂົາເຈົ້າບໍ່ເອົາຫຼາຍ 10000 ຜູ້ໜຶ່ງເກັບ 10000 ກີບ ຄົນກໍປະມານໝ່ອງ 60-70 ຄົນນີ້ແຫຼະ ປະມານບໍ່ຮອດ 100 ດອກ ບໍ່ຫຼາຍເນາະ. ປາບໍ່ແຕກ ຍັງບໍ່ເບິດເລີຍ ປາຍັງຢູ່ເລີຍ. ເຂົາເຈົ້າຂຶ້ນກ່ອນແລ້ວ ເຂົາເຈົ້າພໍແລ້ວ. ໂອ້ ກຳລັງພຸງແຫ່ຢູ່ນີ້ ຄືຊິໝານຂະໜາດ. ເຈົ້າ ເຈົ້າ ໝານ ໝານ ໄດ້ນີ້ຮະ. ໂອ້ ເອົາມື້ແລກແຮງໝານຂະໜາດເນາະ ພຸງແຫ່ເລີຍ. ໂອ້ ຄົນຫຼາຍຂະໜາດພີ່ນ້ອງທຸກຄົນເນາະ ຮອບໜອງ ຈະລຸງນີ້ຈະກຽມຈຸ້ມໄວ້ຫຼາຍນີ້ເນາະ ແຕ່ກໍຈະຍໍບໍ່ໄດ້ເນາະ ຈົນຮອດໂມງພຸ້ນເນາະ ລໍຖ້າລົງພ້ອມກັນ. ຕ່າງບ້ານໂພໄຊກໍຈະຄິດໄລ່ລາຄາຕ່າງຫາກເນາະ. ບ້ານໂພໄຊຄິດໄລ່ລາຄາ 100000 ບ້ານນອກແລ້ວກໍເອົາ 20000. ໂອ້ ກຳລັງທາງອອກອັນນີ້ເນາະ. ສະເໝີພາບກັນຂະໜາດພີ່ນ້ອງ ລໍຖ້ານີ້ເນາະ ເພາະວ່າຄົນກຳລັງທະຍອຍມາເນາະ ເອົາຖືຈະລຸງສະວິງ ຖືແຫ່ມາເນາະ ກະກຽມປະມານ 9 ໂມງເນາະ 9 ໂມງເຄິ່ງພຸ້ນແຫຼະລົງເນາະ. ຄົນຮອບໜອງ ມາຫາກະຮອດ ກຳລັງກາງຈະລຸງເນາະ. ໂອ້ ແຕ່ວ່າດ່າງນີ້ບໍ່ຈັກຊິໝານປາຄໍໃຫຍ່ເນາະ. ບໍ່ເປັນປະມານນັ້ນໄດ໋ ອັນດຽວໄດ໋. ເອີ ຊິເອົາມາປຸເດີເນາະ ຢ້ານມັນແຫ້ວ. ຄັກອີ່ຫຼີນີ້ ສະຫຼາມກໍເອົາຂຶ້ນໝົດຄັກອີ່ຫຼີເນາະ. ບໍ່ມີບ່ອນຫົກເລີຍ ສະເໝີພາບກັນນະ. ມາແຕ່ບ້ານເລີຍເຈົ້ານະ ວັດໂພໄຊນີ້ເນາະ. ເອີ ໂອ້ ທ່ານນັ້ນກຳລັງອັນຫາບເຄື່ອງຫາບຂອງມາຢູ່ ຈາກຄອງສະຫວັດສະຫວິງເນາະ ກະກຽມມາສອນພີ່ນ້ອງ. ເຮົາຂີ່ລົດໄຖນາ ບາງຄົນນີ້ມາຈອດບ່ອນທ່າແຄມໜອງເລີຍພີ່ນ້ອງ. ນີ້ ໃສ່ເຄື່ອງໃສ່ຂອງເນາະ ແຫ່ສະຫວັດສະຫວິງ ຄອງດອນໃສ່ປໍໃສ່ປາເນາະ. ນ້ຳດື່ມກຽມ ຖືວ່າໝົດມື້ນະມື້ນີ້ພີ່ນ້ອງ. ເພິ່ນມາລຸຍເອົາປາເນາະ ໝົດມື້ເລີຍ. ຄົນຫຼາຍໆ ຫຼາຍບ້ານເນາະ ມາໂກນປານີ້ເນາະ ມາລົງປາ ຜ່າປານີ້ ຫຼາຍຂະໜາດພີ່ນ້ອງ. ຫຼາຍຄົນຂະໜາດເນາະ ມາຜ່າປາລົງປາ ປີລະຄັ້ງ ປີຄັ້ງດຽວເນາະ. ຍັງຕັດໄມ້ມາຄ້ຳຍັງນະ ຄ້ຳປາ ເອົາໄວ້ບ່ອນຂັງປາເລີຍ. ເຫັນປາດອງປາເຕັ້ນກໍໄດ້ແຕ່ກືນນ້ຳລາຍພີ່ນ້ອງເນາະ ເພາະວ່າບໍ່ທັນຮອດໂມງຍໍ້ ທັນຮອດໂມງຍໍ້ຈະລຸງນີ້ ປອດເຕີ ເຈົ້າວ່າພັນດ່າງພຸ້ນບໍ່ຈັກ ຢາຍຢູ່ເນາະ ນັບບໍ່ຖ້ວນ ນັບບໍ່ຖ້ວນເລີຍ. ເອີ ຄົນກຳລັງມາຢູ່ເນາະ ມັນບໍ່ທັນສະເໝີກັນເດ້ ຄັນຊິລົງແຕ່ເຊົ້າ ຄົນຍັງມາຢູ່ ກໍບໍ່ໄດ້ເລີຍ ແມ່ນຄວາມ ປະມານ 9 ໂມງປາຍ. ພຸ້ນ ທາງນັ້ນຫາບ່ອນຈະລຸງລົງຢູ່ເນາະ ເນາະ ຍັງຫາບ່ອນອັນລົງຈະລຸງບໍ່ໄດ້ ທາງທຶກຢູ່ ຫາບ່ອນຢູ່ ຫາບ່ອນຈຶ່ງ ຫາບ່ອນ ຕົວໃດມັນໝານ ບ່ອນມັນໝານ ບ່ອນມັນເຄີຍຢູ່ນະ ຄືວ່າແຫຼະ ໝານໃຜໝານມັນ. ໂອ້ຍ ພໍໄດ້ກິນຢູ່ດອກ ມັນຫຼາຍຢູ່ປານະ ມັນດອງໄປດອງມາຢູ່ ປາຄໍ່ໂຕໃຫຍ່ໆ. ນີ້ຈະບໍ່ລົງນະ ດຽວນີ້ນະ ບໍ່ລົງ ລົງໃນທ່ຽງ ລໍຖ້າຢູ່ນະດຽວນີ້ເນາະ. ເອີ ຢ້ານເພິ່ນປັ່ນບໍ່ສະເໝີກັນ. ຊົນໂຫໜອງ ບໍ່ໄດ້ຊົນໜອງພີ່ນ້ອງ ຍາວເນາະ ໄດ້ປະມານ 500 ແມັດພຸ້ນແຫຼະເນາະ ໜອງນີ້ເນາະ. ຈະລົງນີ້ນັບບໍ່ຖ້ວນເລີຍພີ່ນ້ອງ ຢ່າວ່າແຕ່ພັນດ່າງ ແຕ່ກໍໄດ້ແຕ່ແນມເບິ່ງເນາະ ຍໍ້ບໍ່ໄດ້ ຖ້າຮອດໂມງພຸ້ນເນາະ ປາດອງໄປດອງມາຢູ່. ກຳລັງທະຍອຍມາທາງນັ້ນກໍໄດ້. ໂອ້ ດອກຈານພຸ້ນເນາະ ເອີ ຍັງຫາບ່ອນວ່າງຈະລົງຢູ່ພີ່ນ້ອງ ຍັງບໍ່ໄດ້ນະ ເວີນໄປເວີນມາຢູ່ເນາະ. ບ້ານແຕ່ບ້ານເລີຍຊິເຈົ້າ ບ້ານພໍ່ໄຊນີ້ບໍ່? ເອີ ນະ ຂໍໃຫ້ມັນໝານ. ກຳລັງກະກຽມພີ່ນ້ອງເນາະ ຮອດເວລານາທີແລ້ວ 9 ໂມງເຄິ່ງເນາະ. ໂອ້ ກຳລັງກະກຽມໄປລົງແຊວໆ ລົງໄປໃສ່ຈະລຸງສະວິງນະ ປ້າ ທັງສະວິງຈະລຸງພີ່ນ້ອງ ລຸມໆລົງແລ້ວນີ້ເນາະ ລົງແລ້ວ. ລຸ້ນກັນພີ່ນ້ອງ ລຸ້ນກັນ ລຸ້ນກັນ ລຸ້ນກັນນີ້. ໂອ້ ວ່າງເລີຍພີ່ນ້ອງ ຮອດໂມງເລີຍ ປ້າເດີ ໂອ້ ໃຫຍ່ໆ ໃຫຍ່ໆເນາະ ໃຜຊິໝານເອົາ. ນີ້ ໂອ້ ຜູ້ໝານກໍໝານແລ້ວ ຜູ້ປາຄໍ່ເດີ ໂອ້ ນ້ອງ ເຮັດ ເອົາ ເອົາຊິໝານເອົາ ໂອ້ ເດີ ແຊວໆ ພີ່ນ້ອງ. ສູດດ່າງນີ້ ມີບ່ອນລົງກໍມີນີ້. ໂອ້ ຖືກແລ້ວນະ ຖືກແລ້ວພີ່ນ້ອງ. ໂອ້ ລົງພ້ອມກັນເນາະ ທັງແຫ່ທັງຕຸລຸງເນາະ. ໂອ້ ຖືກແລ້ວຜູ້ນ້ອງ ໄດ້ແລ້ວຫັ້ນ. ໃສຍັງບໍ່ເຫັນໄດ້ປາໃຫຍ່ຄົນ ໄດ້ໂຕດຽວ. ປາຄໍດອງໄປດອງມານີ້. ໂອ້ ຖືກແລ້ວຜູ້ນ້ອງຜູ້. ໂອ້ ໂຕໃຫຍ່ຄັກຫຼາຍນະ. ໂອ້ ຖືກແລ້ວພີ່ນ້ອງພຸ້ນ. ໂອ້ ເຕີ ນັ້ນ ເຮັດໄປແລ້ວ. ໃຜຊິໝານ ໃຜຊິໝານ ລອງລຸ້ນກັນໄປ. ໂອ້ ໄດ້ແລ້ວນີ້ ໄດ້ແລ້ວພີ່ນ້ອງ. ຄືເວົ້າແຫຼະເນາະ ໝານ ໝານໃຜໝານມັນ ການລົງປາເນາະ. ໂອ້ຍ ປາຄໍໃຫຍ່ພີ່ນ້ອງ. ໂອ້ ໝານນີ້ເນາະ. ນັ້ນ ພີ່ນ້ອງເອີຍ ໂດນປາຄໍໃຫຍ່ ໄດ້ປາຄໍໃຫຍ່ອີ່ຫຼີເນາະ. ເຊີນແຍງມາເດີ ໄປເດີ. ຮະ ເອີ ຢ່າດຳ ໂອ້ ໃຫຍ່ຂະໜາດເນາະ ມີບັດແທກຢູ່ເນາະ. ນັ້ນ ຄອດໄວ້ບາດນີ້ ມາແລ້ວ ມາແລ້ວ. ໂອ້ ໂຕນີ້ແຫຼະ ດອງໄປດອງມາໄດ້ເນາະ. ຕົວ ມາແລ້ວເດີ ນີ້ເດີ ມາແລ້ວ. ເຂດປົງ ເຂດປົງເລີຍ. ຂຶ້ນມາແລ້ວ ທາງນັ້ນກໍຈັບຢູ່ພີ່ນ້ອງ. ໂອ້ ໂຕໃຫຍ່ເດ້ພີ່ນ້ອງ ໄດ້ເລີຍນະ. ໂອ້ ມາແລ້ວນະ ມາແລ້ວພີ່ນ້ອງ. ຍິນໄປເພີຍເນາະ ໄດ້ປາຄໍໃຫຍ່ມາແລ້ວ. ນີ້ແຫຼະເນາະ ໂຊກໃຜໝານມັນ. ດວງວາສະໜາໄປ ວາສະໜາໃຜມັນ ນາຢູ່ດອງ. ຈັ່ງໃດກໍລົງສະວິງໄດ້ຫຼາຍແລ້ວນີ້ ນ້ອງເອີຍ. ໂອ້ ຖືກເລີຍເດ້ ຖືກເລີຍ. ໂອ້ ທາງນັ້ນກະເອົາອີກແລ້ວນະ. ໂອ້ ຫຼາຍໝູ່ບ້ານເນາະ ມາຕຶກປາພີ່ນ້ອງ ຫາປາ. ທັງຈະລຸງ ທັງແຫ່ ທັງມອງ ມອງບໍ່ມີເນາະ. ໂອ້ ມີທັງຈະລຸງທັງສະວິງຂະໜາດ. ຈັກຊິເອົາໂຕໃດດີເນາະ ຈັກຈະຍໍຈະລຸງ ຈັກຊ້ອນ. ອໍ ເດີ ນີ້ກໍໄດ້ໂຕບັກໃຫຍ່ ພີ່ນ້ອງທຸກຄົນ. ຄໍໃຫຍ່ ໝານອີ່ຫຼີເນາະ ຄືຄຸ້ມຄ່າເດ້ພີ່ນ້ອງເອີຍ. ຕຶກແຮ່ນີ້ເນາະ ໂອ້ ຄືຊິໝານ. ໂອ້ ພຸ້ນພີ່ນ້ອງ ເອົາແລ້ວນັ້ນ. ໄດ້ປາຄໍໃຫຍ່ແລ້ວທາງນັ້ນກະ ໄດ້ສອງໂຕຊ້ອນ ໝານແລ້ວເດ້ນີ້ພີ່ນ້ອງ ຄຸ້ມຄ່າເລີຍເນາະ. 40,000 ເນາະ ໃຫ້ເທື່ອໜຶ່ງ 40,000 ບໍ່? ໂອ້ ແລ້ວ. ໄດ້ໝານຢູ່ບໍ່? ບໍ່ ຍັງບໍ່ໄດ້ຈັກໂຕຢູ່. ຜູ້ໃດຜູ້ບໍ່ແລ້ວເນາະ ມັນຫຼາຍ ຈະລຸງຫຼາຍເລີຍ. ບໍ່ໄດ້ແລ້ວ ພັນດ່າງຍັງບໍ່ນັບ. ເຮົາກໍເຮັດໄດ້ພໍດີ ຈະລຸງໄດ້ ໄດ້. ໂອ້ ທາງນັ້ນກໍອຸ້ມແລ້ວນະ ພີ່ນ້ອງທຸກຄົນເນາະ ອຸ້ມແລ້ວເນາະ. ທັງເດັກນ້ອຍຜູ້ໃຫຍ່ ໝານໃຜໝານມັນ ແຊວໆຢູ່. ປາຄໍນ້ອຍນີ້ ປາບໍ່ໃຫຍ່. ທາງນັ້ນໄດ້ໂຕໃຫຍ່ໜຶ່ງເດ້ ຫວ່າງກາງຫັ້ນ ປໍເດີ. ໂອ້ ປາປາກພີ່ນ້ອງ ປາຂາວເນາະ. ນີ້ເນາະ. ໄດ້ແຊວສະວິງແລ້ວບໍ່ບາດນີ້? ເປັນສະຕາຍ ມັນຫຼາຍຕາມໂຊກຕາມໂດງເລີຍພີ່ນ້ອງ ມາທັງຊອນທັງອັນນີ້ເນາະ ຍອດສະລຸງ. ເປັນເຫຍອະໄລ ເປັນຈັ່ງໃດລະດຽວນີ້? ອ້າວ ວາງແຫປີນປານບໍ່ວ່າ ໂອ້ ຖືກເລີຍພີ່ນ້ອງ ຜູ້ໃດກໍໄດ້ເນາະ ໝານກໍໝານ ຕາມໂຊກຕາມດວງເນາະ. ຈັ່ງໃດອ້າຍ? ອ່ານຢູ່ເນາະ. ໂອ້ ຊອນບໍ່ນະ? ຊອນໄດ້ນະ. ໂອ້ ຊອນໄດ້ຄັກແນ່ນີ້. ໄດ້ປາຄໍ່. ເປັນການທຳມາຫາກິນຂອງພີ່ນ້ອງເນາະ ເຂດຊົນນະບົດພີ່ນ້ອງເອີຍ ພາປາ ກວນປາມານີ້. ຜູ້ໃດຜູ້ບໍ່ເນາະ ຫວ່ານແຫ ຕຶກສະລຸງຫວ່ານແຫເນາະ ມ່ວນຄຶກຄື້ນພີ່ນ້ອງ. ຜູ້ໃດຢູ່ເຄີຢູ່ໄກກໍມາເນາະ ວິຖີຂອງໃຜມັນເນາະ. ຕຶກແຫ ຖະໜັດຕຶກແຫກໍສະວິງ ກໍຖະໜັດສະວິງ ກໍຊອນສະວິງເນາະ. ຕຶກສະລຸງ.